ມື້ນີ້ກະລົງກັນອີກເທື່ອໜຶ່ງເນາະ. ມື້ນີ້ເວົ້າໃຫ້ຟັງແມ່ນມື້ເຊົ້ານີ້ 9 ໂມງ ເຈົ້າຄຳຫຼວງມາບີບກະດິ່ງເຕັງໆ ບໍ່ໄດ້ມາເນາະ ເພິ່ນເຂົ້າປະຕູນັ້ນແຫຼະ ອາຈານ ມາບີບກະດິ່ງເຕັງໆ ເອົາ ເພິ່ນ ໃຜນໍມາແລ້ວ ວ່າ ແລ້ວເຫັນເຈົ້າຄຳຫຼວງ ປະຕູກໍປິດ ບາດນີ້ ອ້າວ ເພິ່ນມີຣີໂມດບໍ່? ໂອ້ຍ ເພິ່ນວ່າມີໂມງໃຫຍ່ມາຖວາຍ ມັນໂມງ 2 ບາດນີ້ໂມງຄ່ຳເດ້ ບາດນີ້ ຜິດປົກກະຕິບາດນີ້. ເອົາມາ ໂອ້ ດີໃຈແລ້ວ ທີນີ້ເພິ່ນວ່າ ເຫັນໂມງເພິ່ນບໍ່ງາມ ວ່າຊັ້ນນີ້ ສອງໜ່ວຍມັນນ້ອຍໂພດ ເບິ່ງບໍ່ຄັກ ກໍເລີຍເອົາໂມງມາຖວາຍ ໂມງທອງຄຳເດ້ ເພິ່ນວ່າ. ໂອ້ຍ ສາທຸ ກໍວ່າຊັ້ນແຫຼະ ໃຫ້ມັນຕິດເອງເດ້ນີ້ ຕິດເອງເດ້ນີ້ ໃຈ ໂອ້ ເກັ່ງໆ ວ່າ ອາຍຸຫຼາຍປານນັ້ນຍັງແຂງແຮງເດີ ເຈົ້າຄຳຫຼວງເນາະ ມື້ເຊົ້ານີ້ວ່າ. ບາດນີ້ ອັນນັ້ນກໍເປັນອີກອັນໜຶ່ງເນາະ ບາດນີ້ຊິມາເວົ້າເລື່ອງທຳມະໃຫ້ຟັງ. ເວົ້າເລື່ອງການຟັງທຳຊະນີ້ ການຟັງທຳທີ່ຊິຕໍ່ໃສ່ເລື່ອງສວດມົນ ມື້ກ່ອນໄດ້ເວົ້າເລື່ອງສວດມົນໄປອີກເທື່ອໜຶ່ງແລ້ວ ມື້ນີ້ກໍຊິເວົ້າຕໍ່ອີກໜ້ອຍໜຶ່ງເນາະ ກໍມີເວລາພໍ. ການຟັງທຳນີ້ເພິ່ນເອີ້ນນະ ຍາດໂຍມທັງຫຼາຍ, ການຟັງທຳນີ້ທຳໃຫ້ເຮົາເກີດສະຕິ, ເກີດປັນຍາ ແລ້ວໂດຍສະເພາະຢ່າງຍິ່ງ ອານິສົງແຫ່ງການຟັງນີ້ ພະພຸດທະອົງໄດ້ຕັດໄວ້ໃນຄຳພີປັນຈະກະນິບາດ ອັງຄຸດຕະລະນິກາຍ ໄວ້ວ່າເນາະ ໜຶ່ງເນາະ ຜູ້ຟັງຍ່ອມໄດ້ຟັງສິ່ງທີ່ຍັງບໍ່ຟັງມາກ່ອນ. ສອງ ສິ່ງໃດໄດ້ຟັງມາແລ້ວແຕ່ຍັງບໍ່ເຂົ້າໃຈຊັດເຈນແຈ່ມແຈ້ງ ຍ່ອມເຂົ້າໃຈສິ່ງນັ້ນຊັດເຈນຍິ່ງໆຂຶ້ນ. ສາມ ບັນເທົາຄວາມສົງໄສເສຍໄດ້. ສີ່ ຈິດຂອງຜູ້ຟັງຍ່ອມຜ່ອງໃສ. ຫ້າ ທຳຄວາມເຫັນຂອງຕົນໃຫ້ຕົງ. ນີ້ເປັນຜົນເປັນອານິສົງແຫ່ງການຟັງ. ແຕ່ເຮົານີ້ເວົ້າແທ້ໆ ມື້ເຊົ້ານີ້ກໍໄດ້ຟັງທຳ. ຄົນທີ່ມີໜ້າມາເຮັດບຸນທຸກມື້ ທຸກມື້ ໄດ້ເຮັດບຸນຕະຫຼອດນີ້ນະ ໄດ້ຢູ່ໃກ້ວັດໃກ້ວາ ເປັນຄົນມີບຸນໃນສາສະໜາພະພຸດເຮົາ. ເປັນຫຍັງຈັ່ງເວົ້າຊັ້ນ? ເພິ່ນອ້າງອີງໃສ່ສາສະໜາພະພຸດທະອົງເຮົານີ້ມີຫຼາຍພະອົງທີ່ຕັ້ງແຕ່ເພິ່ນຕັດສະຮູ້ເປັນພະພຸດທະເຈົ້າມາ. ເພິ່ນເອົາເລື່ອງພະເຈົ້າທີປັງກອນບໍ ພະເຈົ້າອັນຕໍ່ໆມານີ້ແຫຼະເນາະ ຕໍ່ໆມາຈົນຮອດພະພຸດທະເຈົ້າອົງສຸດທ້າຍຂອງພວກເຮົາ ຄືພະໂຄດົມຂອງເຮົານີ້ແຫຼະ. ເພິ່ນເວົ້າວ່າແຕ່ລະອົງຫັ້ນນະ ໃນເມື່ອໃຫ້ທຳມະ ເພິ່ນຕັດສະຮູ້ ເພິ່ນມາໃຫ້ທຳມະນີ້ ບາງອົງອາຍຸຫຼາຍເດ້ 80,000 ປີກໍມີເນາະ 60,000 ປີ 50,000 ປີ 40,000 ປີ 30,000 ປີ 20,000 ປີ. ສາສະໜາຂອງເພິ່ນແຕ່ລະອົງ ແຕ່ລະອົງ. ແລ້ວບາດນີ້ນ້ອຍທີ່ສຸດນັ້ນ ອາຍຸຂອງສາສະໜາ ບໍ່ແມ່ນອາຍຸ ອາຍຸຂອງຄົນເຮົານີ້ມີແຕ່ 80 ປີ ມີແຕ່ພຸດທະເຈົ້າເຮົາມີແຕ່ 100 ປີລົງມາ. ໃນນັ້ນເປັນຫຍັງມັນຈັ່ງອັນນັ້ນ? ແຕ່ບາດນີ້ສາສະໜາຂອງພະພຸດທະເຈົ້າເຮົານີ້ ຍືນຍາວກວ່າຂອງສາສະໜາຂອງຜູ້ອື່ນ ເພິ່ນວ່າ. ຫຼັງຈາກພະພຸດທະເຈົ້າໄດ້ໄປປະລິນິບພານແລ້ວ ອາຍຸຂອງສາສະໜານີ້ຍັງຢູ່ນຳພວກເຮົານີ້ ຍັງໄດ້ຫຼາຍປີ. ແຕ່ວ່າສະໄໝພຸດທະການກ່ອນໆ ອົງກ່ອນໆ ຄືນຫຼັງໄປຈົນຮອດພະເຈົ້າຕັນຫັງກອນພຸ້ນແຫຼະ ຕັນຫັງກອນ ສະລະນາງກອນ ແລ້ວກະທີປັງກອນພຸ້ນລະ ສະໄໝນັ້ນເປັນຕົ້ນມາ ແຕ່ລະອົງ ແຕ່ລະອົງ ສາສະໜາເພິ່ນແປວ່າໝົດພະອະລະຫັນໝົດເລີຍ ບໍ່ມີເຫຼືອເນາະ ສາສະໜາໝົດໄປ. ແຕ່ສາສະໜາຂອງເຮົານີ້ ພຸດທະເຈົ້າເພິ່ນປະລິນິບພານໄດ້ອີກ 5,000 ປີເນາະ ຈັ່ງໝົດນະ. ໝາຍຄວາມວ່າໃນນີ້ກໍຍັງໄດ້ 2,000 ປີແລ້ວ. ພວກເຮົານີ້ເກີດມາລຸ້ນສາສະໜາ ລຸ້ນເພິ່ນປະລິນິບພານໄປແລ້ວ 2,000 ກວ່າປີແລ້ວ ເຮົາຍັງໄດ້ພໍ້ສາສະໜາ ເຮົາຍັງໄດ້ມາວັດມາວາ ໄດ້ເຮັດບຸນເຮັດກຸສົນຢູ່. ອັນນີ້ເພິ່ນເອີ້ນຄົນມີບຸນຍັງເຫຼືອ ຍັງເຫຼືອຢູ່ ຍັງພໍຮັບຮູ້ເອົາສາສະໜາໄດ້. ເຮົາຢູ່ໃນນີ້ ເຮົາໄດ້ໃນນີ້ ເວລາເຮົາຕາຍໄປ ເຮົາກໍຊິໄດ້ໄປເກີດທີ່ດີເຖິງສຸກ ແລ້ວກໍຊິໄດ້ຕໍ່ໄປເປັນພະພຸດທະເຈົ້າ ເປັນຄົນສາວົກຂອງພະພຸດທະເຈົ້າຕໍ່. ບາງຄົນນີ້ຕາຍໄປແລ້ວກໍເກີດອີກ ເກີດອີກມານີ້ກໍຈະໄດ້ເອົາສາສະໜານີ້ຕໍ່ໄປເລື້ອຍໆ ຮັກສາສາສະໜານີ້ຕໍ່ໄປເນາະ. ຄັນບໍ່ບັນລຸທຳໄດ້ກໍ ວະປັດໄຈຕິດໂຕຜູ້ນັ້ນໄປຕະຫຼອດ. ເຮົາເຮັດນີ້ບໍ່ໄດ້ເສຍຫາຍຈັກດີ້ເນາະ, ຟັງທຳກໍຕາມເນາະ ແລ້ວກະສູດມົນກໍຕາມ ມີຮັກສາສິນກໍຕາມເນາະ. ອັນນີ້ເພິ່ນເວົ້າແນວນັ້ນ. ການຟັງທຳນີ້ເປັນເຫດເປັນປັດໄຈທຳໃຫ້ເກີດສະຕິເກີດປັນຍາ ແມ່ນບໍ່? ເຮົາໄດ້ຟັງທຳ ຖ້າເກີດຂຶ້ນມັນຖອນທຸກ ເພິ່ນວ່າ ຄາຍຄວາມເປັນຜິດ. ເຮົາເຫັນຜິດຜ່ານມາ ຄັນເຮົາໄດ້ຟັງ ເຮົາກໍຄ່ອຍໆເຫັນຖືກມາເນາະ ເປັນສຳມາທິດຖິ. ເພາະສະນັ້ນ ຄົນທີ່ປະຕິບັດທຳບໍ່ຜິດ ກໍຄືຄົນຟັງທຳມາດີ ຟັງມາຖືກ. ການຟັງທຳນັ້ນກໍຈະບໍ່ໃຫ້ຜົນ ຖ້າເຮົາທຳຖືກເຮັດຖືກ ມັນກໍຈະມີຜົນມີອານິສົງ ທຳໃຫ້ບຸກຄົນຜູ້ສະດັບຮັບຟັງນັ້ນແຈ່ມແຈ້ງໃນການກະທຳຂອງຕົນເອງ. ໃຫ້ທານວ່າຊັ້ນ ແມ້ຈະລົງທຶນນ້ອຍກໍຈະໄດ້ຜົນຫຼາຍ ເພາະຄົນເຮັດຄົນທຳນັ້ນປະກອບດ້ວຍປັນຍາ. ວັນນີ້ຈະຮັກສາສິນ ເໝືອນການຮັກສາສິນ ແມ້ຈະມີເວລາຈຳກັດເລັກນ້ອຍ ແຕ່ມັນມີຜົນມີອານິສົງຫຼາຍເນາະ. ຈະໄຫວ້ພະສວດມົນ ຖ້າເຮົາເຂົ້າໃຈກໍມີຜົນມີອານິສົງ. ແມ້ຈະຈະເລີນສະມາທິ ຈະເລີນວິປັດສະນາ ຄົນມີປັນຍາເມື່ອໃດທຳຖືກ ມັນກໍຈະມີຜົນມີອານິສົງ. ເພາະສະນັ້ນ ອານິສົງຈະແປວ່າຜົນອັນເກີດຂຶ້ນຈາກເຫດ. ຖ້າເຫດດີ ຜົນມັນກໍເກີດຂຶ້ນຕາມສົມຄວນແກ່ການປະຕິບັດ. ຢ່າງຍາດໂຍມທັງຫຼາຍ ທ່ານທຳບຸນ ທຳໃຫ້ທານ ຕ້ອງຄິດຕ້ອງນຶກ ຖ້າທຳໄປແລ້ວ ການທີ່ເຮົາທຳມັນຈະມີຜົນມີອານິສົງຢ່າງຫຼາຍຢ່າງບໍ່ຫຼາຍ ແລະກໍຈະມີອານິສົງແບບໃດ? ເຮົາສ້າງສາລາໂຮງທຳບໍ່ ມີຫຍັງຕ່າງໆນີ້ ແປວ່າເປັນຂອງເຮົາຕິດໄວ້ ເວລາໃດທີ່ເຂົາເຮັດບຸນເຮັດທານ ມີຫຍັງຕ່າງໆ ຄືເຮົາເຮັດອັນນີ້ໄວ້ ເຂົາມາຕັກບາດແຕ່ລະເທື່ອ ແຕ່ລະເທື່ອນີ້ ເຮົາກໍຄິດໄດ້ວ່າ ໂອ້ ເຮົາຜູ້ໜຶ່ງເປັນຜູ້ສ້າງ ໄດ້ບຸນ ໄດ້ບຸນເລີຍ ໄດ້ບຸນຊຸມື້ຊຸມື້ໄປເລື້ອຍໆ ໄດ້ບຸນທຸກເທື່ອທີ່ຄົນມາເຮັດບຸນ ແລ້ວເຮົາຄິດເຫັນບຸນອັນນັ້ນ ອັນນັ້ນເປັນບຸນຂອງພວກເຮົາເນາະ. ບາດນີ້ໜັງສືສູດມົນຄືກັນເນາະ ເຮົາພິມແລ້ວເຮົາກໍພິມແລ້ວພິມອີກ ພິມແລ້ວພິມອີກ ທີ່ຈິງເຮົາສູດອັນເກົ່າແຫຼະ ຄືກັນ ອະລະຫັງ ສຳມາສຳພຸດໂທ ນີ້ ອັນນີ້ເປັນຄຳສັນລະເສີນເບື້ອງຕົ້ນຂອງສາສະໜາ ບໍ່ແມ່ນແຕ່ສາສະໜາເຮົາ ວ່ານັ້ນ ບໍ່ແມ່ນແຕ່ພະພຸດທະເຈົ້າເຮົາທີ່ຢູ່ນີ້ ພະພຸດທະເຈົ້າອົງກ່ອນໆພຸ້ນກໍແມ່ນຄືກັນ. ພວກທີ່ມານັ່ງໄຫວ້ພະສູດມົນເຮົານີ້ ລ້ວນແລ້ວແຕ່ມາຈາກພະພຸດທະເຈົ້າອົງກ່ອນ ມີບຸນມີວາສະໜາ ແລ້ວເຮົາຈະໄດ້ມາກ່າວຄຳນີ້ ເພາະວ່າຄຳນີ້ຈັກໜ້ອຍມັນຊິໝົດໄປ ໝົດໄປ ຮອດທ້າຍສາສະໜາແລ້ວ ຄ່ອຍຈືດໄປຈາງໄປ ບໍ່ມີຜູ້ໄຫວ້ຜູ້ສູດແລ້ວກໍໝົດແລ້ວ. ບັດນີ້ເຂົາເອີ້ນຄົນມີບຸນມັນໝົດ ເພິ່ນວ່າມັນໝົດໄປ ແບບສາສະໜາອົງກ່ອນໆທີ່ເພິ່ນເກີດ ພະພຸດທະເຈົ້າອົງກ່ອນເພິ່ນເກີດມາ ເຂົາກໍເຮັດຄືແຕ່ເຮົານີ້ແຫຼະ ເຮັດມາ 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 ຮອດບັ້ນປາຍແລ້ວກໍ ພະພຸດທະເຈົ້າ ພະອະລະຫັນໝົດໄປ ກໍໝົດໄປເລີຍ. ຄົນທີ່ຍັງເຫຼືອຫັ້ນ ກໍຄືເຮົາເຫັນນີ້ແຫຼະ ໄປຖືສາສະໜານັ້ນນີ້ອື່ນໄປ. ຄົນມີບຸນຈັ່ງໄດ້ເຮັດອັນນີ້. ເພາະວ່າ ໂອ້ ເພິ່ນຍັງພໍຟັງແລ້ວກໍຮູ້ສຶກດີໃຈຕົວເອງເລີຍເນາະ. ພວກແມ່ອອກພໍ່ກໍດີໃຈເອົາໄວ້ເດີ ຜູ້ໃດກໍດີ. ອັນນີ້ເຮົາຫາຍາກໄດ໋ ເຮັດແບບນີ້ນະ. ເຮົາສູດມົນເກີດຂຶ້ນໃນຂະນະຈິດໃດ ເພິ່ນວ່າ ກໍໄດ້ກຸສົນກໍເກີດຂຶ້ນໃນຂະນະຈິດນັ້ນ. ເມື່ອບຸນກຸສົນເກີດຂຶ້ນ ຂອງທານທີ່ເຮົາທານໄປ ກະມີຜົນມີອານິສົງຫຼາຍເນາະ. ບັດນີ້ອານິສົງການສ້າງໜັງສືສູດມົນກໍຄືກັນ. ເຮົາສ້າງໜັງສືໄວ້ແລ້ວນີ້ ເວລາໃດຜູ້ໃດເອົາໄປສູດເນາະ ເອົາໄປສູດ ເຮົາຜູ້ເປັນຜູ້ໃຫ້ທານໄດ້ບຸນຕະຫຼອດ. ຜູ້ໃດຈັບຂຶ້ນມາສູດປັບນີ້ ພຸດທັງສະລະນັງຄັດສາມິ ທຳມັງສະລະນັງຄັດສາມິ ອັນນັ້ນກໍບຸນຂອງພວກເຮົາໄດ້ເພີ່ມຂຶ້ນ ເພີ່ມຂຶ້ນ ເພີ່ມຂຶ້ນ. ເພາະສະນັ້ນຢ່ານ້ອຍໃຈ ຜູ້ໃດກໍໄດ້ໃຫ້ທານ ແລະ ໄດ້ເຮັດບຸນໃນຍຸກສາສະໜານີ້ ມີໂອກາດ ມີພະລະປັດໄຈ ກໍຮີບພາກັນເຮັດ. ບໍ່ຕ້ອງຫຼາຍດອກ ເລັກໆນ້ອຍໆກໍຢ່າ ແຕ່ມັນໃຫ້ມັນໃຈ ໃຫ້ມັນປຶ້ມໃຈ ວ່າຊັ້ນຊະ ໃຫ້ມັນພໍດີ. ໃນຄຳພີຄຸດຕະລະນິກາຍ ຕິສະລະນະທຳມະນິຍະເຖລະຄາຖາ ທ່ານກ່າວອານິສົງຂອງການ ສູດມົນໄວ້ແປດປະການ ນີ້ຟັງໄວ້ເດີ. ໜຶ່ງ ວັດທິສາສຸ ປຸຊິໂຕ ໂຫມິ ເນາະ. ສອງ ຕິຂະປັນໂຍ ພະວາມະຫັງ. ສາມ ສັບເພເທວານຸວັດຕັນຕິ. ສີ່ ອະນິໂພຄັງ ລະພາມະຫັງ. ຫ້າ ສຸວັນນະວັນໂນ ສັບພັດທະ. ຫົກ ປະຕິກັນໂຕ ພະວາມະຫັງ ເນາະ. ເຈັດ ອະມິດຕານັງ ອາຈະໂຣ ໂຫມິ. ແປດ ຍະໂສ ອະພຸກະໂຕ ມະຫັງ. ນີ້ເວົ້າພາສາບາລີ ພາສາບາລີ ພາສາບາລີເພິ່ນເວົ້າຢູ່ນີ້ ຊຶ່ງແປຄວາມໝາຍວ່າ ຜູ້ທີ່ສູດມົນແລ້ວ ໄຫວ້ເປັນນິດເນາະ ໄຫວ້ພະເປັນນິດ ຍ່ອມເປັນຜົນເປັນອານິສົງເນາະ ມີຄວາມສຸກ ແລະ ສິ່ງທີ່ອັນດີງາມເກີດຂຶ້ນ ໂດຍສະເພາະຢ່າງຍິ່ງ ອານິສົງແປດປະການເຫຼົ່ານີ້ຈະເພິ່ງໄດ້ຄື ໜຶ່ງ ທິສາສຸໂຫສິໂຕ ໂຫມິ ນີ້ແປວ່າ ນີ້ນະ ໄດ້ຮັບຍົກຍ້ອງບູຊາຈາກຄົນທັງຫຼາຍໃນທີ່ທັງຫຼາຍ. ສອງ ຕິຂະປັນໂຍ ພະວາມະຫັງ ແປວ່າ ມີປັນຍາໄຫວພິບທີ່ດີຢ້ຽມ ນະ ສະຖານທີ່ທີ່ເຮົາໄປເກີດ. ສາມ ສັບເພເທວານຸວັດຕັນຕິ ມີເພື່ອນແທ້ໃນການໄປທຸກເສັ້ນທາງ. ສີ່ ອານິສົງ ອະມິຕະໂພຄັງ ອະມິຕະໂພຄັງ ລະພາວະຫັງ ໄດ້ຮັບຄວາມຈະເລີນຮຸ່ງເຮືອງ ເຖິງພ້ອມດ້ວຍໂພຄະຊັບມາກມາຍ. ອັນນີ້ໝາຍຄວາມວ່າບໍ່ອຶດບໍ່ຫິວເດ້ ຄັນເວົ້າແລ້ວພວກທີ່ມາວັດມາວາເຮົາ ຄັນທຸກຄັນຍາກອີ່ຫຼີກໍແປວ່າມາວັດບໍ່ໄດ້ເນາະ. ອັນນີ້ກໍຕ້ອງພໍມາໄດ້ ຕ້ອງມີບໍ່ອຶດບໍ່ຫິວວ່າຊັ້ນຊະ. ອັນນີ້ຊີວິດຂອງພວກເຮົາເປັນຄົນມີບຸນ. ຫ້າ ສຸວັນນະວັນໂນ ສັບພັດທະ ມີຮູບສວຍຮູບງາມ ທຸກພົບທຸກຊາດໃນສະຖານທີ່ທີ່ຕົນໄດ້ເກີດ. ເປັນຕາດີໃຈເດີ ນີ້ເດີ. ຫົກ ປະຕິກັນໂຕ ພະວາມະຫັງ ເປັນທີ່ຍອມຮັບນັບຖືແກ່ຄົນທີ່ໄດ້ພົບໄດ້ເຫັນ. ເຈັດ ອະມິຕານັງ ອາຈະໂຣ ໂຫມິ ເປັນທີ່ຮັກຂອງຄົນຂອງເພື່ອນຝູງທຸກໝູ່ເຫຼົ່າ. ແປດ ຍະໂສ ອະພຸກະໂຕ ມະຫັງ ເປັນຜູ້ມີຊື່ສຽງຟຸ້ງຂະຈອນໄປໄດ້ທຸກທີ່ທຸກທາງ. ອັນນີ້ເປັນຜົນເປັນອານິສົງໃຫ້ແກ່ພວກເຮົາ. ຄຳໃສແກ້ວ ເລົ່າໃຫ້ມັນໄດ້ເດ້ ສູດມົນນີ້ ບໍ່ແມ່ນຊິມາບາດໃດກໍຫຼົງໜ້າຫຼົງຫຼັງ ອີ່ພໍ່ກໍຍັງຫຼົງ. ມາວັນນີ້ກໍເຫັນສົມຄວນເປັນເວລາ ຈະຈື່ເອົາເດີ ຜູ້ໃດກໍດີເດີ. ຮອດໂມງຮອດເວລາກໍພາກັນປະຕິບັດເອົາ ອັນນີ້ນະ ຂອງໃຜຂອງມັນເດີ ຢ່າເວົ້າເລີຍ ບໍ່ແມ່ນຂອງຜູ້ອື່ນຊິເຮັດໃຫ້ເຮົາໄດ້ເນາະ. ສະນັ້ນ ແຕ່ວ່າມື້ນີ້ກໍຂໍໂມທະນານຳເບິດທຸກຄົນ ມາເພນມາຈັນທານະ ຂໍໃຫ້ມີອາຍຸ ວັນນະ ສຸຂະ ພະລະເດີ ໃຫ້ຈະເລີນ ຈະເລີນໃນສິນໃນທຳ ທຳເຂົ້າ ເຂົ້າສູ່ນິບພານພຸ້ນລະ ສາທຸ. ຂໍໂທດເດີ ໂຍມກະຖິນເດີ ເວົ້າພາສາອັງກິດບໍ່ເປັນ ມື້ໜ້າຟັງນຳອາຈານເດີ.